ມື້ນີ້ເຮົາກໍຕຽມເຄື່ອງຕຽມຂອງ ເກັບເຄື່ອງເກັບຂອງ ຈະກັບບ້ານກັບຊ່ອງ ເປັນຫຼາຍຢ່າງແລ້ວພີ່ນ້ອງ ມາຢ້ຽມພໍ່ຢ້ຽມແມ່ເນາະ. ຕອນນີ້ເຮົາກໍເກັບເຄື່ອງເກັບຂອງເປັນທີ່ຮຽບຮ້ອຍ ບໍ່ຫຼາຍພີ່ນ້ອງ ປະມານສີ່ຫ້າສອບນີ້ລະພີ່ນ້ອງເອີຍ ບໍ່ຫຼາຍ. ກໍມີຫຼາຍທ່ານຫຼາຍຄົນມານຳພີ່ນ້ອງເອີຍ ບໍ່ມີແຕ່ບ່າວສອນເນາະ ມີຫຼາຍຄົນ ມີແຕ່ຄົນບ້ານເຮົາ ເມືອບ້ານເຮົານີ້ລະພີ່ນ້ອງ ເມືອພ້ອມກັບບ່າວສອນ. ກຳລັງຈະກັບບ້ານ ຈັດຂອງຮຽບຮ້ອຍ ຕູ້ເຢັນ. ເຂົ້າຕົວເມືອງຈັນແລ້ວເດີພີ່ນ້ອງເອີຍ ຮອດໃສແລ້ວເດ້ ຈັນ ເອີ້ນວ່າຫຍັງອັນນີ້ ເມືອງສູງ ສີ່ແຍກເມືອງສູງ. ລົດຫຼາຍ ເຄື່ອງຂອງກໍເຕັມ ຕະຫຼາດທາດລາວ ຕະຫຼາດທາດລາວໄທ ເລີຍທາດມາແລ້ວ ທາດແລ້ວພີ່ນ້ອງເອີຍ ຖ່າຍບໍ່ທັນພີ່ນ້ອງເອີຍ ກຳລັງອອກຈາກທົ່ງນາພີ່ນ້ອງ ທົ່ງນາ ມາຮອດອີສານບ້ານເຮົາແລ້ວພີ່ນ້ອງ ອີສານບ້ານເຮົາ ອີສານບໍ່ເຈົ້າ ຮອດມຸກດາຫານແລ້ວພີ່ນ້ອງເອີຍ ຮອດລ້ານແລ້ວ ຮອດສະພານແລ້ວ ກັບສະພານສະຫວັນນະເຂດແລ້ວ ມຸກດາຫານ ມາຈອດລົດ ພາກັນນັ່ງນອນພັກຜ່ອນເນາະ. ຕິດຕໍ່ໄດ້ເດີ ທັງເຮຍສຸກ ທັງປ້າສຸກ ທັງນາຍສຸກ. ກຳລັງກະກຽມເຄື່ອງຂອງ. ຮອດແລ້ວ ໄຮ່ທົ່ງນາ ມີຜູ້ໜຶ່ງນອນຢູ່ ເມົາລົດ ເຄື່ອງຂອງເຕັມ. ເຮົາກໍມາຮອດດ່ານໄທລາວ ແຂວງຄຳມ່ວນເນາະພີ່ນ້ອງ ກະຄວາມທາງທ່າແຂກເນາະພີ່ນ້ອງເນາະ. ກະຄລິບນີ້ກໍຖືວ່າຈົບພຽງເທົ່ານີ້ພີ່ນ້ອງ ຂອບໃຈທີ່ຮັບຊົມ.